ຄຸນທາງຜູ້ໃຫຍ່ເພິ່ນກ່ອນ. ເອົ້າ ນ້ອງຫຼ້າ ຂອບບຸນຂອບຄຸນຜູ້ໃຫຍ່ໃຈດີເພິ່ນດູ ຍົກມືຂຶ້ນນະ. ຂອບໃຈຫຼາຍໆເດີ ຜູ້ໃຫຍ່ໃຈດີ ຂໍໃຫ້ລ່ຳໃຫ້ລວຍ ຢູ່ດີມີສຸກ ຕົກໄຟບໍ່ໃຫ້ໄໝ້ ຕົກນ້ຳບໍ່ໃຫ້ໄຫຼ ຂໍໃຫ້ລ່ຳໃຫ້ລວຍ ຢູ່ດີມີສຸກ ບໍ່ໃຫ້ເປັນຫຍັງ ໃຫ້ຕະຫຼອດປອດໄພເດີ. ສາທຸເນາະ. ໂອ້ຍ ຈັ່ງໃດກໍດີ. ກາບສະບາຍດີເດີເນາະ ກາບສະບາຍດີ ແລະກະສະຫວັດດີເດີ ພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນເນາະ ບໍ່ວ່າຊິເປັນພີ່ນ້ອງທາງຝັ່ງລາວເນາະ ແລະກະພີ່ນ້ອງທາງຝັ່ງໄທ ຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງຂອງບ່າວຄຳ ອຸທຸມພອນ ຄືເກົ່າອີກແລ້ວເດີເນາະ. ກໍມາພົບມາພໍ້ກັບບ່າວຄຳ ຢູ່ທີ່ແກ້ງກະເບົາຄືເກົ່າອີກແລ້ວເດີເນາະ ພໍ່ແມ່ພີ່ນ້ອງເອີຍ. ກໍຢູ່ທີ່ເຮືອນຂອງແມ່ນ້ອງນ້ຳເພັດ ພໍ່ແມ່ພີ່ນ້ອງ. ຕອນນີ້ເນາະ ບ່າວຄຳກໍໄດ້ມານຳກັນກັບທີມງານ ແລ້ວກະມີຜູ້ໃຫຍ່ໃຈດີ ທາງບ່າວຕ້າເພິ່ນເນາະ ຝາກເງິນມາໃຫ້ຊື້ປູນ ພໍ່ແມ່ພີ່ນ້ອງເອີຍ. ທາງທີມງານເຮົາກໍໄດ້ເອົາມາ 10 ສອບກ່ອນ ພໍ່ແມ່ພີ່ນ້ອງເອີຍ ຍັງອີກ 10 ສອບເນາະ. ມື້ນີ້ກໍໄດ້ເອົາມາ 10 ສອບ. ດຽວບ່າວຄຳຊິພາພໍ່ແມ່ພີ່ນ້ອງເນາະ ໄປເບິ່ງໄປຊົມ ແລ້ວກະຊິເບິ່ງເຮືອນເບິ່ງຊານເພິ່ນ ພໍ່ແມ່ພີ່ນ້ອງເອີຍເນາະ. ແລ້ວກະຊິເລາະລອບໆເຮືອນລອບຊານໃຫ້ກັບພໍ່ແມ່ພີ່ນ້ອງເບິ່ງວ່າເພິ່ນເຮັດຮອດຂັ້ນຕອນໃດນະ ພໍ່ແມ່ພີ່ນ້ອງເອີຍ. ນີ້ ຂຶ້ນໂຄງຮ່າງເປັນທີ່ຮຽບຮ້ອຍ. ໂອ້ຍເນາະ ຈະແມ່ນຄັກແທ້ເດ້ເນາະ ພໍ່ແມ່ພີ່ນ້ອງເອີຍ. ໄປ ຊິເຂົ້າໄປເບິ່ງໃກ້ໆເນາະ ພໍ່ແມ່ພີ່ນ້ອງ. ເດີ ນີ້ພໍ່ແມ່ພີ່ນ້ອງເອີຍ ຂຶ້ນໂຄງຮ່າງເປັນທີ່ຮຽບຮ້ອຍແລ້ວ. ໂຄງຮ່າງສັງກະສີເພິ່ນກໍໄດ້. ແມ່ນແລ້ວ ສະບາຍດີເນາະ ພໍ່ແມ່ພີ່ນ້ອງເອີຍເນາະ. ສະບາຍດີເດີ ເດີເນາະ ສະບາຍດີ. ເອົາ ແຕ່ກໍເກັ່ງເດ້ເນາະ. ບັນຍາກາດກໍແດດຊ່ຳ ພໍ່ແມ່ພີ່ນ້ອງເອີຍເນາະ. ແຕ່ນັ້ນ ມັນຍັງເພິ່ນເອີ້ນແຕ່ໂຊລ່າເນາະ ຊິມາເຮັດປຸກແຕ່ລົມບໍ່? ແຕ່ລົມເນາະ. ທາງມື້ອື່ນຄືຊິໄດ້ມາບໍ່ນີ້? ໂດຍ ເພິ່ນແທກແລ້ວກໍຈັ່ງຊິໂທແຈ້ງ. ໂອ້ ໃຊ່ ທາງຮ້ານເພິ່ນເອົາມາສົ່ງບໍ່ ຫຼືວ່າບໍ່ແກ່ ແກ່ມາເອງ? ຍັງບໍ່ຮູ້ຈັກນຳເພິ່ນ ເພາະວ່າແກ່ມາເອງຫັກເດ້ ລົດຫັກເນາະ. ເພາະວ່າເຮົາເຄີຍແກ່ໄປແລ້ວເນາະ ແກ່ໄປແລ້ວຫັກເດ້ ຫັກແຜ່ນໜຶ່ງ. ຂະໜາດ 4 ແມັດໜຶ່ງເດ້. ແຕ່ວ່າຄືອັນນີ້ລວງຍາວນີ້ ໂອ້ຍ ທາງຮ້ານດີແລ້ວ. ແມ່ນ ທາງຮ້ານນີ້ ເບິດບໍ່ ບໍ່ຈິດ? ໂອ້ ໃຫ້ເຈົ້າໝາກ 10 ເລີຍມື້ນີ້. ເກັ່ງຫຼາຍ ເກັ່ງຫຼາຍເນາະ. ໄດ້ຢູ່ແລ້ວ. ຄືຄັກຜິດປົກກະຕິບໍ່ຈິດມື້ນີ້ເນາະ. ມັນຮ້ອນບໍ່ ຫຼືວ່າໃນຟ້າເອົາລົງບໍ່? ເບິດແລ້ວບໍ່ ບາດນີ້ເບິດແລ້ວບໍ່? ເບິດແລ້ວພີ່ນ້ອງ. ເກັ່ງບໍ່? ເກັ່ງ ເກັ່ງ ເກັ່ງເນາະ. ປູນແດງນີ້ແມ່ນບໍ່ໄດ້ໃຊ້ແລ້ວບໍ່ບາດນີ້? ໃຊ້ ໃຊ້ ບໍ່ໄດ້ຖາມແລ້ວບໍ່ຈິດ. ຍັງອັດບໍ່ແລ້ວບໍ່ນີ້? ແດງກໍເອົາໄວ້ມາເທຄານ. ບີບ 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 ເອີ ແຄ່ນັ້ນ. ຫົວບໍ່ຈິດເດ້ ມື້ກີ້ເກືອບບໍ່ຈິດລົ້ມ. ຄືໄມ້ມັນໄດ້ສຳເລັດພໍຢູ່ບໍ່? ໄມ້ນີ້ບໍ່ ຍັງຂາດຢູ່ສອງໂຕ. ບັນຍາກາດ ລອບໆເຮືອນນີ້ແຫຼະ ລອບເຮືອນເອື້ອຍ. ແມ່ນ ໃຫ້ກັບພໍ່ແມ່ພີ່ນ້ອງເບິ່ງ. ອໍ ເດີ ບໍ່ຄຳເລີຍເນາະ ພໍ່ແມ່ພີ່ນ້ອງເອີຍ ຂຶ້ນໂຄງຮ່າງງາມໆ ພໍ່ແມ່ພີ່ນ້ອງເນາະ. ອໍ ສີໄມ້ລາຍມືຂອງນາຍຊ່າງເພິ່ນກໍຄັກຂະໜາດ ແຕ່ວ່າຍັງທັນໄດ້ຕັດໂສນຕັດຫຍັງ ໄມ້ກໍໄດ້ເນາະ. ດີໃຈນຳເອື້ອຍເພິ່ນເດ້ເນາະ ພໍ່ແມ່ພີ່ນ້ອງເອີຍ. ໂອ້ ຄັກໆໆເນາະ ພໍ່ແມ່ພີ່ນ້ອງເອີຍເນາະ. ເພິ່ນຂຶ້ນໂຄງຫຼັງຄາແລ້ວກໍຄືຊິແມ່ນດຳເນີນການກໍ່ເນາະບາດ. ນີ້ບລັອກກໍໄດ້ ຍັງພຽບເລີຍ. ມື້ນີ້ກໍໄດ້ມານຳກັນສີ່ຄົນຄືເກົ່າ ພໍ່ແມ່ພີ່ນ້ອງເອີຍ ສີ່ໜຸ່ມເນາະ. ມາກໍສວຍນີ້ເດີ ພໍ່ແມ່ພີ່ນ້ອງ ເພື່ອມາຮອດກໍໄດ້ ກໍເພື່ອມາຮອດກໍຈົນເພນແຫຼະເນາະ. ມາກໍເຫັນນາຍຊ່າງເພິ່ນກຳລັງຕັດ ກຳລັງຕໍ່ ເດີ. ລອງຕົກເດີເນາະ. ນ້ອງຈົກ ນ້ອງຈົກເຮັດຫຍັງນະ? ຮະ? ອ້າວ ນ້ອງຈົກເພິ່ນນະ ເລາະດິນໄປພີ່ນ້ອງເອີຍເນາະ. ຈັ່ງໃດບໍ່ຄຳ? ຄືງາມເນາະ ເຮືອນເອື້ອຍເພິ່ນເນາະ ບັດນີ້ເນາະ ເປັນໂຄງເປັນຮ່າງ. ແມ່ນອີ່ຫຼີ ແມ່ນສີໄມ້ລາຍມືຂອງງານຊ່າງເພິ່ນກະເນາະ ຊ່າງເພິ່ນກະໄວເນາະພີ່ນ້ອງເນາະ ໄວໆ ນີ້ກະຖືວ່າເພິ່ນກະເຮັດໄວພີ່ນ້ອງເອີຍ ຊ່າງ ແມ່ນເນາະ. ຄັກໆ ພີ່ນ້ອງເອີຍເນາະ. ດຽວຊິໄປທັກທາຍນຳນ້ອງເພິ່ນກ່ອນເນາະ. ລົງໄປນັ່ງຢູ່ຮົ່ມໄປ. ສະບາຍດີນ້ອງຫຼ້າ ສະບາຍດີ. ນັ່ງຢູ່ຮົ່ມເນາະ ບໍ່ຄັບເນາະ. ພໍ່ນ້ອຍຫຼິ້ນຫຍັງນະ? ເຄື່ອງ ເຄື່ອງພໍ່ນ້ອຍ ຫຼິ້ນຫຍັງນະ? ເຄື່ອງພໍ່ນ້ອຍ ເຄື່ອງແບບໃດ? ເຄື່ອງຂະນ້ອຍ ເຄື່ອງຂະນ້ອຍ. ແບບໃດເຄື່ອງຂະນ້ອຍ? ນັ້ນເດ້ນ້ອງຫຼ້າ ນ້ອງຫຼ້າບໍ່ຮ້ອນບໍ່? ພີ່ມານັ່ງຮົ່ມນີ້ນະ ໄປພີ່ນ້ອງເນາະ ເນາະ ຄົນສວນ ນັ່ງໄດ້ບໍ່? ສະບາຍດີນ້ອງຫຼ້າ ສະບາຍດີ ສະບາຍດີເນາະ. ໝູ່ບໍ່ນັ້ນ? ອໍ ຄືໄປໂຮງຮຽນມື້ ມື້ນີ້ວັນທີ 23 ພຸ້ນ. ໂອ້ ວັນທີ 23 ພຸ້ນ. ໃຜຖາງນີ້? ນີ້ ມວຍຈົກຖາງບໍ່? ຈັ່ງໃດ ກິນເຂົ້າແລ້ວບໍ່ນ້ອງຫຼ້າ? ກິນແລ້ວ. ກິນກັບຫຍັງ? ກັບຕຳບັກຫຸ່ງ ຕຳບັກຫຸ່ງ. ລະວັງຢຽບເຫຼັກຕະປູເດີນ້ອງເດີ ມຶງນີ້ນະ. ຍັງຊົງຜົມຍັງບໍ່ປ່ຽນຢູ່ບໍ່ນີ້? ມັກຊົງນີ້ບໍ່? ໂອ້ ນ້ອງຈົກຍັງບໍ່ປ່ຽນຊົງຜົມຢູ່ເນາະ. ແມ່ນ ເພິ່ນມັກຊົງນີ້. ກ້ອງຫຍັງນະນ້ອງ? ກ້ອງຂອງເອື້ອຍອັນນີ້ ບໍ່ ກ້ອງຫຍັງນະ? ກ້ອງອັນນັ້ນ ກ້ອງອັນເກົ່າ ຂອງອັນນັ້ນເກັບມາ. ເອົາເກັບມາຫຼິ້ນບໍ່? ໃຫ້ນ້ອງນ້ຳເພັດໄປທາງໃດຈ້ະ? ຢູ່ເຮືອນ ຢູ່ເຮືອນ. ໂອ້ ຢູ່ເຮືອນກັບໃຜ? ຢູ່ເຮືອນກັບແມ່ເຖົ້າ ກັບແມ່ເຖົ້າບໍ່? ໂດຍ ນ້ອງນ້ອຍນີ້ຊະ? ນ້ອງນ້ອຍກໍຢູ່ເຮືອນກັບແມ່ເຖົ້າ. ມື້ນີ້ອອກມານຳແມ່. ໂດຍ ເຮັດຫຍັງແດ່ຊ່ອຍແມ່ມື້ນີ້? ເຮັດວຽກ. ວຽກຫຍັງ? ຖາງປ່າ. ຖາງປ່າບໍ່? ໂອ້ ດີໆໆເນາະ. ພີ່ນ້ອງເອີຍເນາະ ນັ່ງນຳເດີບໍ່ຄຳ. ໄດ້ເລີຍ. ນັ່ງຫຼິ້ນກັບນ້ອງເພິ່ນກ່ອນ ພີ່ນ້ອງເອີຍເນາະ. ແມ່ນ ຈັກມື້ແລ້ວເຮົາບໍ່ໄດ້ມາຫາເພິ່ນເນາະ? ໂອ້ ກໍສາມມື້ ສາມມື້ ສອງມື້ນີ້ເນາະ. ອໍ ປະມານນີ້ແຫຼະ. ແມ່ນເນາະ. ໄດ້ຫຍັງຊິກິນເຂົ້າທ່ຽງ? ເຂົ້າທ່ຽງ ແມ່ນ ທາງບ່າວແສນຊື້ແກງ. ອໍ ທາງບ່າວແສນເພິ່ນມາແລ້ວ. ໂດຍ ແກງຫຍັງລະ? ເອົ້າ ບໍ່ໄດ້ກິນບໍ່ ຊັ້ນຄືບໍ່ຮູ້? ຍັງທັນກິນບໍ່? ອີ່ແມ່ກິນລະ. ຊ່າງກິນລະ. ໂອ້ ເພິ່ນກິນແລ້ວ. ນ້ອງຫຼ້າ ຍັງບໍ່ຢາກ ຍັງບໍ່ຢາກ. ໂດຍ ເນາະ ເບິ່ງເດີເນາະ ດິນກໍໄດ້. ແມ່ນ ແມ່ນ ຢ່າໄປໃກ້ອັນ ຢ່າໄປໂຕ່ງໄມ້ໂຕ່ງຕອກເພິ່ນເດ້. ຢ່າມາຊິທັບຫົວ. ແມ່ນ ຢ້ານເພິ່ນປາດໄມ້ປາດຕອກເພິ່ນບໍ່ເຫັນ ໂອ້ຍເນາະ. ເຫຼັກຕະປົກຕະປູເນາະ ແມ່ນ ຕົກມາໃສ່. ເປັນຫຍັງ ເປັນຫວັດບໍ່? ໂດຍ ທີ່ວ່າໄຫ້ນະ ແມ່ນລັກກິນຂະໜົມບໍ່ຈັກເປັນຫວັດແລ້ວກະ ບໍ່? ກິນນ້ຳຫວານ ກິນນ້ຳຫວານ ນັ້ນແຫຼະນະເນາະ. ເປັນຫວັດແລ້ວກໍຍັງກິນຢູ່ເນາະ. ເຊົາແລ້ວບໍ່ ໄອ້ແລ້ວແລ້ວບໍ່ ຖາງປ່ານີ້ ເບິດແລ້ວບໍ່? ຍັງມີທາງຕໍ່ ຍັງມີທາງຢູ່. ທາງນີ້ ໂອ້ ທາງທາງນີ້ບໍ່? ທາງນີ້ ທາງນີ້ ຈະແປນບໍ່ໄດ້ບໍ່ນີ້? ໂອ້ ຄືທາງນ້ອງລະ ມັນຫົກ ມັນຫົກ ຫົກບໍ່? ມາຊ່ອຍບໍ່? ມາຊ່ອຍນ້ອງບໍ່? ມາຫຼິ້ນນຳ ມາຫຼິ້ນນຳ. ໝູ່ບໍ່? ໂດຍ ຊື່ຫຍັງລະນ້ອງລະ? ຊື່ພິມ ຊື່ພິມ ຊື່ພິມບໍ່? ໂດຍ ຮຽນຫ້ອງດຽວກັນບໍ່? ບໍ່ ອັນນີ້ຫ້ອງ ປ.1 ເຮົາຢູ່ຫ້ອງ ປ.4 ໂອ້ ປ.4 ເນາະ ໝູ່ດຽວກັນ. ເຮືອນໃກ້ກັນບໍ່? ໂດຍ ເຮືອນໃກ້ກັນ ກັບອັນນີ້ແຫຼະ. ເຮືອນອັນຢູ່ພຸ້ນບໍ່? ບໍ່ ຢູ່ນີ້ ຢູ່ໃກ້ໆນີ້. ອໍ ນ້ອງເພິ່ນມາຫຼິ້ນນຳນ້ອງຈົກເພິ່ນ ໂອ້ ເນາະ ມາຖາງປ່າຊ່ອຍເນາະ. ແມ່ນ ນ້ອງພິມ ປ.4 ນີ້ນ້ອງຈົກ. ແມ່ນ ເອົ້າ ຈັ່ງໃດ ດີໃຈຢູ່ບໍ່ ຊິໄດ້ຢູ່ເຮືອນງາມແລ້ວນີ້? ດີໃຈບໍ່? ເພິ່ນວ່າອັນເຮືອນຂ້ານ້ອຍໃຫຍ່ກວ່າເພິ່ນ. ເຮືອນຂ້ານ້ອຍຫຼັງນ້ອຍໆໜຶ່ງ. ໂອ້ຍ ໃຫຍ່ແຫຼະ. ຢູ່ໃສນະ? ເຮືອນໃກ້ໆ ໃກ້ໆ ໝາກອັນ ກົກໝາກລຳໄຍນະບໍ່? ແມ່ນ. ແມ່ນ. ເພິ່ນວ່າດີໃຈຫຼາຍ ດຽວທ້າຍຄລິບຊິໃຫ້ອັນທາງນ້ອງຈົກເພິ່ນຂອບບຸນຂອບຄຸນຜູ້ໃຫຍ່ເພິ່ນເນາະ ເປັນຢູ່ບໍ່ນ້ອງຫຼ້າ? ເປັນ. ດຽວທ້າຍຄລິບກ່ອນເນາະ. ບໍ່ເປັນປານໃດ. ບໍ່ເປັນກໍຕ້ອງໃຫ້ເປັນນ້ອງຫຼ້າເອີຍ. ບໍ່ເປັນປານໃດ. ແມ່ນ. ເມື່ອກີ້ຄືວ່າເປັນ. ເນາະ. ບໍ່ເປັນປານໃດບໍ່? ເປັນຫຍັງເນາະ. ບໍ່ເປັນກໍຕ້ອງໃຫ້ເປັນໄດ໋. ຜູ້ໃຫຍ່ເພິ່ນເຮັດເຮືອນໃຫ້ເຮົາເນາະ. ງາມຫຼາຍ ມາເບິ່ງຄູ່ມື້ເດ້ເນາະບັດນີ້ເນາະ. ເອົາເຄື່ອງມາໃຫ້ຊ່າງເຮັດແດ່. ເອົາເຄື່ອງມາໃຫ້ຊ່າງເຮັດ. ຂອງກິນ. ຂອງຢູ່ຂອງກິນ. ໂດຍ ມາໃຫ້ຊ່າງເຮັດ. ຊ່ອຍແມ່ເດີ ແມ່ເຮັດຫຍັງກໍເຮັດນຳ ແມ່ພາເຮັດຫຍັງກໍເຮັດນຳແດ່ເນາະ. ໂອ້ຍ ເວລາໄປຮຽນກໍຕັ້ງໃຈໄປຮຽນເນາະ. ແມ່ນ. ເວລາວ່າງກໍຢູ່ຊ່ອຍແມ່. ເວລາວ່າງກໍເປັນມືຂວາຂອງແມ່ລະບາດ ໄປນຳແມ່ຕ້ອງຕ້ອຍໄປພີ່ນ້ອງເອີຍເນາະ. ມາມື້ນີ້ກໍດີໃຈຫຼາຍເນາະ ບ່າວຄຳ. ແມ່ນ. ໄດ້ແກ່ປູນເນາະ. ແກ່ປູນ 10 ກະສອບ. ແມ່ນ 10 ກະສອບ. ຍັງອີກ 10 ສອບ. ແມ່ນ ຍັງບໍ່ເບິດ. ຍັງບໍ່ເບິດ ມາບັດໜ້າພຸ້ນ ພີ່ນ້ອງ ມີງົບ ຄືໄດ້ຍິນທາງບ່າວຕ້າເພິ່ນວ່າມີງົບຄ່າຊ່າງກ່ອນເນາະ. ແມ່ນ. ຍັງຊິໄດ້ແກ່ມາອີກເພິ່ນວ່າ. ຕອນນີ້ຍັງມີແຕ່ງົບຄ່າຊ່າງໃນການຕັ້ງໂຄງຫຼັງຄາເນາະ. ແມ່ນ. ແຕ່ວ່າເລື່ອງກໍ່ເລື່ອງສາບເລື່ອງຫຍັງເຮົານີ້ຍັງບໍ່ຮູ້ເພິ່ນວ່າ. ພຸ້ນແຫຼະ ມີງົບປະມານຊິໄດ້ແກ່ມາໃໝ່ເນາະ ບ່າວຄຳ. ແມ່ນ. ເນາະ ເດ້ ພໍ່ແມ່ພີ່ນ້ອງເອີຍ. ມື້ນີ້ເພິ່ນກໍໄດ້ມາຖາງປ່າ ຖາງອັນໄມ້ ພໍ່ແມ່ພີ່ນ້ອງເອີຍ ນຳແມ່ເພິ່ນວ່າ. ຮ່ອງນ້ຳເນາະ. ຍາມຝົນນີ້ນ້ຳມີບໍ່ນີ້? ມີ. ໂອ້ ມີເດ້ ບ່າວຄຳ ໄຫຼຕະຫຼອດເດ້. ໄຫຼຕະຫຼອດບໍ່? ແມ່ນ. ຄືບໍ່ມີຊະນີ້? ຊ່ວງນີ້ເພິ່ນອັດຢູ່ເດ້ ຊ່ວງນີ້. ໂອ້ ແມ່ນບໍ່? ເພິ່ນອັດເນາະ. ບໍ່ໄດ້ອັດບໍ່? ນ້ຳເບິດເລີຍ. ເອົ້າເນາະ. ນ້ຳເບິດ. ນ້ຳແຫ້ງ. ໂອ້ ມາຊ່ວງນັ້ນນີ້ເຫັນໄຫຼຕະຫຼອດເນາະ. ແມ່ນ ແລ້ວກໍນ້ຳຍັງໄປງຸມຫອຍຢູ່ຊ່ວງນັ້ນເນາະ. ແມ່ນ. ບ່າວຄຳບໍ່ໄດ້ງຸມນຳຢູ່ບໍ່? ບໍ່ໄດ້ງຸມເດ້ ບ່າວຄຳບໍ່ໄດ້ມາຈັກຊ່ວງນະ. ເອີ ບ່າວຄຳບໍ່ໄດ້ມາ. ໄປງຸມຫອຍຢູ່ໃສນ້ອງ ບັດນີ້ມັນຄືບໍ່ມີນ້ຳເລີຍ? ງຸມຫອຍນຳ ນຳໃສ? ນຳປາກທໍ່ອັນໃດ ບ່າວຄຳ. ຍັງມີຢູ່ບໍ່? ມີນ້ຳນຳເນາະ. ໂອ້ ແມ່ນ ນ້ອງຈົກຕັກເອົານ້ຳນຳຫັ້ນ ຈັກມາຫົດຜັກນະ ແມ່ນບໍ່? ເອີ ບໍ່ໄດ້ເອົານ້ຳປະປາບໍ່? ນ້ຳປະປາໄວ້ເຮັດຫຍັງ? ເອົາໄວ້ໃຊ້. ໄວ້ໃຊ້. ຈະແມ່ນຄັກເນາະ ເນາະ. ດີໃຈຫຼາຍ ພີ່ນ້ອງເອີຍເນາະ. ດີໃຈນ້ອງຈົກເນາະ. ແມ່ນ. ຈະໄດ້ເຮືອນງາມເຮືອນໃໝ່ເດ້. ມີແຕ່ວ່າຕັ້ງມຸກຕັ້ງໃຈເນາະ. ແມ່ນ. ໄປ ສາວຄຳ ຂຶ້ນໄປເລາະເບິ່ງ. ໄປ ດຽວຊິໃຫ້ທາງນ້ອງເພິ່ນຂອບບຸນຂອບຄຸນນະ ທາງຜູ້ໃຫຍ່ເພິ່ນກ່ອນ. ເອົ້າ ນ້ອງຫຼ້າ ຂອບບຸນຂອບຄຸນຜູ້ໃຫຍ່ໃຈດີເພິ່ນດູ ຍົກມືຂຶ້ນນະ. ຂອບໃຈຫຼາຍໆເດີ ຜູ້ໃຫຍ່ໃຈດີ ຂໍໃຫ້ລ່ຳໃຫ້ລວຍ ຢູ່ດີມີສຸກ ຕົກໄຟບໍ່ໃຫ້ໄໝ້ ຕົກນ້ຳບໍ່ໃຫ້ໄຫຼ ຂໍໃຫ້ລ່ຳໃຫ້ລວຍ ຢູ່ດີມີສຸກ ບໍ່ໃຫ້ເປັນຫຍັງ ໃຫ້ຕະຫຼອດປອດໄພເດີ. ສາທຸເນາະ. ໂອ້ຍ ຈັ່ງໃດກໍຢູ່ດີມີແຮງຊັ້ນເນາະ ນ້ອງຫຼ້າເນາະ. ໄປ ໄປ ໂອເຄ ສະບາຍດີ ສະບາຍດີ ນ້ອງຫຼ້າ. ໂອ້ຍ ແມ່ ຄັກຫຼາຍໄປພີ່ນ້ອງເອີຍເນາະ. ດີໃຈຫຼາຍເນາະ. ນີ້ລອບໆເຮືອນເພິ່ນກໍໄດ້ ພໍ່ແມ່ພີ່ນ້ອງເອີຍ. ບັນຍາກາດຕອນນີ້ກໍລົມແດ່ເດີ ພໍ່ແມ່ພີ່ນ້ອງເອີຍເນາະ. ຈັ່ງໃດກໍຕ້ອງກາບຂໍໂທດຂໍອະໄພຫຼາຍໆເດີ. ນີ້ມາເບິ່ງທາງນີ້ແຮງຄັກ ພໍ່ແມ່ພີ່ນ້ອງເອີຍເນາະ. ເຈີຍລົງມານະ. ເອົາ ກໍຄືຊິປະມານນີ້ເດີ ພໍ່ແມ່ພີ່ນ້ອງເອີຍເນາະ. ທາງບ່າວຄຳກໍຄືຊິໄດ້ຂໍຕົວຈົບຄລິບພຽງເທົ່ານີ້ເນາະ. ກໍຄືຊິໄດ້ໄປວຽກໄປງານຕໍ່ ພໍ່ແມ່ພີ່ນ້ອງເອີຍເນາະ. ຈັ່ງໃດກໍຕ້ອງກາບຂອບຄຸນຂອບຄຸນພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນ ທີ່ເຂົ້າມາກົດຕິດຕາມ ແລະກໍຮັບຊົມຄລິບຂອງບ່າວຄຳ ແລ້ວກໍບໍ່ຂ້າມໂຄສະນາຂອງບ່າວຄຳໄປ ພໍ່ແມ່ພີ່ນ້ອງເອີຍເນາະ. ບ່າວຄຳກໍຂໍໃຫ້ພໍ່ແມ່ພີ່ນ້ອງຢູ່ດີມີແຮງເບິດສູ່ຜູ້ສູ່ຄົນເດີເນາະ. ບ່າວຄຳກໍຂໍກ່າວຄຳວ່າ ສະບາຍດີ.